Samsung Galaxy M20 ແລະ M30 ເຜີຍຂໍ້ມູນຫຼຸດມາຈາກຂ່າວສານສື່ດັງຕ່າງປະເທດທີ່ວ່າ Samsung Galaxy ລຸ້ນນີ້ໃຊ້ໜ້າຈໍ Infinity U ຫຼືວ່າໜ້າຈໍມີຮອຍຈຸດວົງມົນເທິງກາງ ຫຼືວ່າຂອບທີ່ມີຮອຍເຈາະຮູໄວ້ດ້ານເທິງ, ເຊິ່ງວ່າໜ້າຈໍທີ່ເພິ່ນໃຊ້ກໍມີຂະໜາດໃຫຍ່. ຖືວ່າລຸ້ນນີ້ມີຄວາມພິເສດ ຫຼືວ່າຈຸດເດັ່ນດ້ານໜ້າຈໍ ໂດຍສະເພາະແມ່ນເພິ່ນໃຫ້ໜ້າຈໍລຸ້ນນີ້ໃຫ້ມາຂະໜາດໃຫຍ່ຫຼາຍ, ໃຫ້ມາໃຫຍ່ເຖິງຂະໜາດໜ້າຈໍມີ 6.38 ນິ້ວເລີຍດ້ວຍກັນ. ເຊິ່ງວ່າລຸ້ນນີ້ບໍ່ໄດ້ມີພຽງໜ້າຈໍທີ່ເປັນຈຸດເດັ່ນເທົ່ານັ້ນ, ເຊິ່ງວ່າລຸ້ນນີ້ມີຄວາມພິເສດຫຼາຍທາງດ້ານຄວາມລະອຽດຂອງໜ້າຈໍເຖິງ 2280 ຄູນ 1080 ພິກເຊວ ແລະ ອີກຢ່າງໜຶ່ງເອົາໃຈຄົນມັກຫຼິ້ນເກມ ແລະ ຄົນມັກເບິ່ງວິດີໂອ ຫຼືວ່າເບິ່ງໜັງ. ຂະໜາດໜ້າຈໍ ແລະ ຂະໜາດແບັດເຕີຣີທີ່ມີຄວາມໃຫຍ່ເປັນພິເສດເຖິງ 5000 ມິລລີແອມເນາະ. ຂໍຂອບໃຈຂໍ້ມູນຈາກຂ່າວສານຕ່າງປະເທດ, ເຊິ່ງຂໍ້ມູນທີ່ວ່າໄວ້ຂ້າງຕົ້ນນັ້ນຈະເປັນຄວາມຈິງຫຼືບໍ່ ຄອຍຕິດຕາມເບິ່ງເນາະ. ສຳລັບໃຜທີ່ຢາກຕິດຕາມຂໍ້ມູນໃໝ່ໆຈາກຊ່ອງເຮົາ ຢ່າລືມກົດຕິດຕາມ, ກົດ Subscribe ແລະ ກົດກະດິ່ງໄວ້. ຂໍ້ມູນຈະມາເສີບທຸກມື້. ຂໍຂອບໃຈ. ບາຍ.